ສະບາຍດີທ່ານຜູ້ຊົມທີ່ຮັກແພງ, ຂໍຕ້ອນຮັບທ່ານເຂົ້າສູ່ການນຳສະເໜີວິທີສະກຣີນເສື້ອໂດຍເຟລັກ. ຄືພາບທີ່ທ່ານເຫັນຢູ່ນີ້ແມ່ນເຟລັກຕັດດ້ວຍເຄື່ອງຕັດສະຕິກເກີ DC330 ເນາະ, ຂະໜາດ A3 ຕັດຍາວ 2 ແມັດ, ຕັດດ້ວຍຄວາມລະອຽດເລີຍ. ສຳລັບຜູ້ທີ່ບໍ່ເປັນບໍ່ຕ້ອງກັງວົນເລີຍເນາະ, ທາງຮ້ານເຮົາມີທີມງານສອນໃຫ້ ຮັບປະກັນເປັນແນ່ນອນເນາະ, ໂຕເຄື່ອງຮັບປະກັນຢູ່ 1 ປີ. ນີ້ຄືເຟລັກເນາະ ທີ່ເປັນສີຂາວຢູ່ປັດຈຸບັນນີ້. ເລື່ອງເທັກນິກຕ່າງໆແມ່ນທີມງານເຮົາສອນໃຫ້. ຕໍ່ມາຈະເປັນເຄື່ອງລີດ ກໍຄືເຄື່ອງລີດຮ້ອນເນາະ. ກ່ອນທີ່ເຮົາຈະລີດກໍຄືເຮົາຕ້ອງໄດ້ຕັ້ງຄວາມຮ້ອນກັນກ່ອນ ແລ້ວກໍຕັ້ງເວລາ. ເປີດໂຕເຄື່ອງເລີຍ. ເຮົາຈະຕັ້ງຄວາມຮ້ອນຢູ່ 170 ອົງສາ. ເປັນ 170 ລະເນາະ. ຖ້າບໍ່ແມ່ນ 170 ກໍສາມາດກົດຂຶ້ນກົດລົງຕາມລູກສອນເນາະ. ໃຫ້ເປັນ 170 ແລ້ວຕໍ່ໄປກົດເຊັດເທື່ອທີສອງ ເປັນການຕັ້ງເວລາ. ເວລາເຮົາໃສ່ 15 ວິເນາະ. ເປັນປົກກະຕິລະ. ກົດເຊັດເທື່ອທີສາມບາດນີ້. ປ່ອຍໃຫ້ໂຕເຄື່ອງເຮັດວຽກ. ຄວາມຮ້ອນກຳລັງຂຶ້ນເນາະ. ຄືເຮົາຕັ້ງໄວ້ 170 ອົງສາ, ໂຕເຄື່ອງຈະບວກອຸນຫະພູມພາຍນອກເຂົ້າໄປນຳ. ບາງຄັ້ງອາດຈະຂຶ້ນເປັນ 175 ຫຼືວ່າ 180 ກໍບໍ່ຕ້ອງກັງວົນເນາະ. ສຳລັບໂຕເຄື່ອງແມ່ນ ເຫັນບໍ່ ໄຟສີແດງຢູ່ໝ່ອງຄຳວ່າ out ເປັນພາສາອັງກິດໂຕນີ້. ຖ້າໄຟໂຕນີ້ຕັດ ກໍຄືໂຕເຄື່ອງເປັນປົກກະຕິເນາະ, ພຽງແຕ່ບວກອຸນຫະພູມທາງນອກເຂົ້າໄປຊື່ໆ. ຕອນນີ້ຄວາມຮ້ອນກຳລັງຂຶ້ນເນາະ, ເມື່ອກີ້ຈະຢູ່ປະມານ 40 ກວ່າອົງສາເນາະ, ຂຶ້ນມາປັດຈຸບັນນີ້ ເປັນ 61 62 ແລ້ວເນາະ. ອຸນຫະພູມຈະຂຶ້ນໄປເລື້ອຍໆ ຈົນກວ່າຈະຮອດ 170 ອົງສາ ຈຶ່ງສາມາດນຳເອົາກາດັ່ງກ່າວເຂົ້າມາລີດສະກຣີນໄດ້ເນາະ. ລໍຖ້າເນາະ ຈົນກວ່າອຸນຫະພູມຈະຮອດ ແລ້ວເຮົາຈະມາສາທິດກ່ຽວກັບການຈັດເສື້ອເຂົ້າໃນໜ້າລີດກັນອີກເນາະ. ເຈົ້າ ແລະ ປັດຈຸບັນນີ້ຄວາມຮ້ອນ ຫຼືວ່າອຸນຫະພູມຂອງເຮົາຂຶ້ນຮອດ 163 ແລ້ວເນາະ. ລໍຖ້າອີກໜ້ອຍໜຶ່ງກໍຈະຮອດ 170 ແລ້ວ. ຊ່ຳຊ້າລໍຖ້າກໍຄືເຮົາຕ້ອງສະວິງເຄື່ອງອອກໄປຖ້າເລີຍເນາະ, ສະວິງໜ້າລີດຮ້ອນອອກໄປ. ເຈົ້າ ດຶງຖາດອອກມາເນາະ. ສຳລັບເຄື່ອງລີດສະກຣີນຂອງເຮົາເປັນລະບົບອົງສາເຊ, ສາມາດດຶງຖາດອອກມາທາງໜ້າໄດ້ ຖືວ່າສະດວກສະບາຍ. ດຶງອອກມາຈຸດປະສົງກໍແມ່ນໃຫ້ຫ່າງໄກຈາກໜ້າລີດຮ້ອນເນາະ. ດຽວຈັດເສື້ອໃສ່ເລີຍ. ຈັດເສື້ອໃສ່ ເບິ່ງຊ້າຍຂວາເນາະ ໃຫ້ສະໝ່ຳສະເໝີກັນ. ດຽວນຳເອົາການີ້ເຂົ້າໄປເລີຍ. ຈັດວາງໃສ່ຕາມຄວາມເໝາະສົມເນາະ, ອີງຕາມຄວາມເໝາະສົມ. ສະວິງໜ້າລີດຮ້ອນເຂົ້າມາເລີຍເນາະ. ຄືທີ່ບອກໄປກ່ອນໜ້ານີ້ ໂຕເຄື່ອງຈະບວກອຸນຫະພູມພາຍນອກເຂົ້າໄປ ອາດຈະເກີນຈາກ 170 ເນາະ, ຈາກ 170 ຊິເປັນປະມານນີ້. ແຕ່ວ່າລະບົບໄຟສີແດງຄືຂອງໂຕເຄື່ອງຂອງເຮົາຕັດລຽບຮ້ອຍແລ້ວເນາະ. ຍູ້ໜ້າລີດເຂົ້າໄປເລີຍ. ງັດຄັນໂຍກລົງໄດ້ເລີຍ. ລົງຮຽບຮ້ອຍລະ. ອາດຈະຝືດແດ່ເນາະ ເພາະວ່າຕ້ອງໃຊ້ຄວາມອັດແໜ້ນ. ແລ້ວກໍມາກົດປຸ່ມນັບເວລາຖອຍຫຼັງເນາະ ປຶບ ໂຕເຄື່ອງກໍຈະນັບເວລາຖອຍຫຼັງ. ນັບຖອຍຫຼັງ ຖ້າຮອດສູນແລ້ວເຄື່ອງຈະມີສຽງເຕືອນເນາະ. ໂອເຄ ກົດເລີຍ. ຍົກໂຕເຄື່ອງຂຶ້ນໄດ້. ຍົກແລ້ວກໍສະວິງອອກໄປເລີຍ. ລໍຖ້າເນາະ ລໍຖ້າໃຫ້ເຟລັກເຮົາເຢັນແລ້ວຈຶ່ງລອກເນາະ. ອອກມາກໍຊິປະມານນີ້ແຫຼະ ແຕ່ວ່າປັດຈຸບັນຍັງມີແຜ່ນໃສເຄືອບຢູ່ເນາະ. ຖ້າເຟລັກເຮົາເຢັນແລ້ວກໍສາມາດລອກໄດ້ເລີຍເນາະ. ສຳລັບທ່ານໃດທີ່ວ່າສະກຣີນຫຼາຍໆໂຕ ກໍສາມາດດຶງເສື້ອອອກໄປປະໄວ້ກ່ອນເນາະ ແລ້ວກໍລີດໂຕອື່ນໆໄປຕໍ່ເລີຍ. ໂຕທີ່ລີດກ່ອນໜ້ານັ້ນແລ້ວເຢັນ ແລ້ວເຮົາກໍຈຶ່ງມາລອກແຜ່ນໃສອອກເນາະ. ຈະລອກປະມານນີ້ ລອກງ່າຍໆເນາະ. ສວຍງາມເລີຍເນາະ ພາບສວຍງາມ. ໃຊ້ເຄື່ອງຕັດ DC330 ເນາະ. ສຳລັບເທັກນິກວິທີການ ສະກຣີນ ວິທີການອອກແບບ ແມ່ນທາງຮ້ານເຮົາສອນໃຫ້ເນາະ ບໍ່ຕ້ອງກັງວົນເລີຍ. ສຳລັບເຄື່ອງຕັດ ແລະ ເຄື່ອງລີດສະກຣີນນີ້ ມີຈຳໜ່າຍທີ່ຮ້ານ SVM ຈຳໜ່າຍເຄື່ອງລີດສະກຣີນ ແລະ ອຸປະກອນພິມເສື້ອທຸກຊະນິດ. ສຳລັບທ່ານໃດທີ່ວ່າສົນໃຈ ຫຼືວ່າຢາກສອບຖາມ ກໍຕິດຕໍ່ເຂົ້າມາໄດ້ທີ່ເບີ 02055733168 ເນາະ. ຂໍຂອບໃຈທຸກໆທ່ານທີ່ວ່າໃຫ້ກຽດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ຂໍຂອບໃຈ.